ສະບາຍດີບັນດາທ່ານທີ່ຮັກແພງ, ບັນດາທ່ານເຄີຍໄດ້ຍິນ ຫຼື ຮູ້ຈັກກ່ຽວກັບທະນາຄານດູແລຊັບສິນຫຼືບໍ່? ໃນມື້ນີ້ດັດຊະນີຈະມານຳສະເໜີຂໍ້ມູນກ່ຽວກັບທະນາຄານດູແລຊັບສິນໃຫ້ບັນດາທ່ານໄດ້ຮັບຊົມພ້ອມໆກັນ. ທະນາຄານດູແລຊັບສິນແມ່ນທະນາຄານທຸລະກິດທີ່ສ້າງຕັ້ງຂຶ້ນຢ່າງຖືກຕ້ອງຕາມກົດໝາຍ ຫຼື ທະນາຄານທຸລະກິດຕ່າງປະເທດທີ່ໃຫ້ບໍລິການເກັບຮັກສາ, ຄຸ້ມຄອງຊັບສິນ ແລະ ເປັນຕົວແທນເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນ. ເຊິ່ງທະນາຄານດູແລຊັບສິນແມ່ນໃຫ້ບໍລິການບົນພື້ນຖານສິດ ແລະ ໜ້າທີ່ດັ່ງນີ້. ໜຶ່ງ, ໃຫ້ບໍລິການຕາມຂອບເຂດທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍຫຼັກຊັບ ປະກອບມີ: ໜຶ່ງ, ເກັບຮັກສາ ແລະ ຄຸ້ມຄອງຊັບສິນຂອງຜູ້ລົງທຶນ. ສອງ, ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນ. ສາມ, ໃຫ້ບໍລິການອື່ນຕາມການກຳນົດຂອງຄະນະກຳມະການຄຸ້ມຄອງຫຼັກຊັບ. ສອງ, ເກັບຮັກສາຊັບສິນ, ຂໍ້ມູນ ແລະ ເອກະສານທີ່ຕິດພັນກັບທຸລະກຳຂອງຜູ້ລົງທຶນ. ສາມ, ຮັກສາຄວາມລັບກ່ຽວກັບຂໍ້ມູນຂອງຜູ້ລົງທຶນ. ສີ່, ຕິດຕາມຜົນປະໂຫຍດທີ່ເກີດຈາກຊັບສິນຂອງຜູ້ລົງທຶນ. ຫ້າ, ແຍກຊັບສິນຂອງແຕ່ລະກອງທຶນຮ່ວມອອກຈາກກັນ ແລະ ແຍກອອກຈາກຊັບສິນຂອງຕົນ. ຫົກ, ຄຸ້ມຄອງຕິດຕາມການລົງທຶນ ແລະ ອັດຕາສ່ວນການລົງທຶນຂອງກອງທຶນເພື່ອການລົງທຶນ. ເຈັດ, ຮັບຜິດຊອບຕໍ່ຜົນເສຍຫາຍທີ່ເກີດຂຶ້ນ ອັນເນື່ອງຈາກການໃຫ້ບໍລິການຂອງຕົນ. ແປດ, ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ເຊິ່ງປັດຈຸບັນ ທະນາຄານດູແລຊັບສິນໃນ ສປປ ລາວ ມີສີ່ແຫ່ງຄື: ໜຶ່ງ, ທະນາຄານກຸງເທບຈຳກັດມະຫາຊົນ ສາຂານະຄອນຫຼວງວຽງຈັນ. ສອງ, ທະນາຄານແຫ່ງປະເທດຈີນຈຳກັດ ສາຂານະຄອນຫຼວງວຽງຈັນ. ສາມ, ທະນາຄານອຸດສາຫະກຳ ແລະ ການຄ້າຈຳກັດ ສາຂານະຄອນຫຼວງວຽງຈັນ. ສີ່, ທະນາຄານການຄ້າຕ່າງປະເທດລາວມະຫາຊົນ. ສຳລັບທະນາຄານທຸລະກິດທີ່ມີຈຸດປະສົງໃຫ້ບໍລິການເປັນທະນາຄານດູແລຊັບສິນ ຈະຕ້ອງຂໍການຮັບຮອງຈາກຄະນະກຳມະການຄຸ້ມຄອງຫຼັກຊັບ ໂດຍຈະຕ້ອງປະຕິບັດເງື່ອນໄຂຄື: ໜຶ່ງ, ປະຕິບັດລະບຽບການກ່ຽວກັບການຮັກສາຄວາມໝັ້ນຄົງ ທີ່ທະນາຄານແຫ່ງ ສປປ ລາວ ໄດ້ກຳນົດໄວ້ໃນແຕ່ລະໄລຍະ. ສອງ, ມີພະແນກ ຫຼື ໜ່ວຍງານ ລວມທັງລະບົບເກັບຮັກສາ ແລະ ຄຸ້ມຄອງຊັບສິນ ແລະ ດູແລຜົນປະໂຫຍດຂອງຜູ້ລົງທຶນ. ສາມ, ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ມີປະສົບການດ້ານການເກັບຮັກສາ ແລະ ຄຸ້ມຄອງຊັບສິນ ແລະ ດູແລຜົນປະໂຫຍດຂອງຜູ້ລົງທຶນ. ສີ່, ມີເລກປະຈຳຕົວຜູ້ເສຍອາກອນສຳລັບທະນາຄານທຸລະກິດຕ່າງປະເທດ. ນອກຈາກນັ້ນແລ້ວ, ຍັງມີເງື່ອນໄຂເພີ່ມເຕີມ ອີງຕາມຂໍ້ຕົກລົງວ່າດ້ວຍການຮັບຮອງເປັນທະນາຄານດູແລຊັບສິນ ສະບັບປັບປຸງ ປີ 2021 ມາດຕາ 4. ໜຶ່ງ, ລະບົບເຕັກໂນໂລຊີຂໍ້ມູນຂ່າວສານ ເຊື່ອມໂຍງກັບພາກສ່ວນກ່ຽວຂ້ອງ ແລະ ສາມາດຮັບປະກັນຄວາມປອດໄພສູງ. ສອງ, ບໍ່ລະເມີດຕໍ່ລະບຽບກົດໝາຍ ແລະ ຂໍ້ຫ້າມຕ່າງໆ ທີ່ມີລັກສະນະຮ້າຍແຮງໃນຂົງເຂດການເງິນ, ການທະນາຄານຂອງ ສປປ ລາວ. ສາມ, ມີຜູ້ບໍລິຫານ ແລະ ພະນັກງານທີ່ມີວຸດທິການສຶກສາລະດັບປະລິນຍາຕີຂຶ້ນໄປ ໃນຂະແໜງການເງິນ ແລະ ການທະນາຄານ, ການບັນຊີ ຫຼື ຂົງເຂດທີ່ກ່ຽວຂ້ອງ ແລະ ມີປະສົບການໃນຂະແໜງການດັ່ງກ່າວ 3 ປີຂຶ້ນໄປ, ບໍ່ເຄີຍຖືກສານຕັດສິນລົງໂທດທາງອາຍາກ່ຽວກັບການສໍ້ໂກງຊັບ, ຍັກຍອກຊັບ, ປອມແປງເອກະສານ, ຮັບ ຫຼື ໃຫ້ສິນບົນ, ສໍ້ລາດບັງຫຼວງ ຫຼື ຟອກເງິນ ແລະ ບໍ່ເຄີຍກະທຳຜິດກ່ຽວກັບທຸລະກິດດ້ານຫຼັກຊັບ ຫຼື ການກະທຳຜິດທາງດ້ານການເງິນ. ສີ່, ຕ້ອງມີເງື່ອນໄຂອື່ນໆຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ສຳລັບການກະກຽມຄວາມພ້ອມໃນການປະກອບເອກະສານຂໍການຮັບຮອງເປັນທະນາຄານດູແລຊັບສິນ, ອີງຕາມກົດໝາຍວ່າດ້ວຍຫຼັກຊັບ ມາດຕາທີ 87 ແມ່ນມີຄື: ໜຶ່ງ, ຄຳຮ້ອງຕາມແບບພິມຂອງຄະນະກຳມະການຄຸ້ມຄອງຫຼັກຊັບ. ສອງ, ສຳເນົາໃບທະບຽນວິສາຫະກິດ, ໃບຢັ້ງຢືນການມອບອາກອນ ຫຼື ຕົວເລກປະຈຳຕົວຜູ້ເສຍອາກອນ, ໃບອະນຸຍາດດຳເນີນທຸລະກິດ ແລະ ກົດລະບຽບພາຍໃນຂອງທະນາຄານທຸລະກິດ. ສາມ, ມະຕິຂອງກອງປະຊຸມສະພາບໍລິຫານທີ່ເຫັນດີໃຫ້ເຄື່ອນໄຫວໃຫ້ບໍລິການດູແລຊັບສິນ. ສີ່, ໂຄງປະກອບດ້ານກົງຈັກ ແລະ ບຸກຄະລາກອນ. ຫ້າ, ບົດລາຍງານການດຳເນີນທຸລະກິດ ແລະ ເອກະສານລາຍງານການເງິນທີ່ໄດ້ຮັບການກວດສອບຈາກບໍລິສັດກວດສອບ ແລະ ເອກະສານອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ນອກຈາກນັ້ນແລ້ວຍັງມີເອກະສານເພີ່ມຕື່ມຕາມຂໍ້ຕົກລົງວ່າດ້ວຍການຮັບຮອງເປັນທະນາຄານດູແລຊັບສິນ ສະບັບປັບປຸງ ປີ 2021 ມາດຕາ 4. ໜຶ່ງ ເອກະສານລາຍງານການເງິນ 2 ປີຄືນຫຼັງ ນັບແຕ່ວັນຍື່ນເອກະສານຂໍການຮັບຮອງເປັນທະນາຄານດູແລຊັບສິນຕໍ່ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບເປັນຕົ້ນໄປ ໂດຍຜ່ານການກວດສອບຈາກບໍລິສັດກວດສອບ, ຍົກເວັ້ນທະນາຄານທຸລະກິດທີ່ສ້າງຕັ້ງໃໝ່ ແລະ ບົດລາຍງານການດຳເນີນທຸລະກິດປະຈຳປີໃນ 1 ປີຜ່ານມາ. ສອງ ແຜນການດຳເນີນທຸລະກິດ, ເກັບຮັກສາ ແລະ ຄຸ້ມຄອງຊັບສິນຂອງຜູ້ລົງທຶນ ຫຼື ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນ. ສາມ ເອກະສານລາຍງານຄວາມພ້ອມຂອງລະບົບເຕັກໂນໂລຊີ, ລະບົບຄຸ້ມຄອງພາຍໃນ, ລະບົບດຳເນີນ ແລະ ບຸກຄະລາກອນທີ່ກ່ຽວຂ້ອງກັບການເຄື່ອນໄຫວ, ເກັບຮັກສາ ແລະ ຄຸ້ມຄອງຊັບສິນຂອງຜູ້ລົງທຶນ ຫຼື ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນ. ສີ່ ຮ່າງສັນຍາຮ່ວມກັບສູນຮັບຝາກຫຼັກຊັບ ກໍລະນີຈະໃຫ້ບໍລິການເປັນຜູ້ເກັບຮັກສາຊັບສິນຂອງກອງທຶນເພື່ອການລົງທຶນ ຫຼື ປົກປ້ອງສິດ ແລະ ຜົນປະໂຫຍດຂອງກອງທຶນຮ່ວມ ຕ້ອງມີສັນຍາກັບບໍລິສັດບໍລິຫານກອງທຶນເພື່ອການລົງທຶນ ຫຼື ກໍລະນີຈະໃຫ້ບໍລິການເປັນຜູ້ເກັບຮັກສາຊັບສິນຂອງກອງທຶນສ່ວນບຸກຄົນ ຕ້ອງມີສັນຍາຮ່ວມກັບບໍລິສັດຫຼັກຊັບ ຖ້າມີ. ຫ້າ ຊີວະປະຫວັດຫຍໍ້, ໃບຢັ້ງຢືນວຸດທິການສຶກສາ, ປະສົບການ, ການຝຶກອົບຮົມ ແລະ ໃບແຈ້ງໂທດ ບໍ່ໃຫ້ເກີນ 3 ເດືອນ ຂອງຜູ້ບໍລິຫານ ແລະ ພະນັກງານທີ່ກ່ຽວຂ້ອງຂອງພະແນກ ຫຼື ໜ່ວຍງານເກັບຮັກສາ ແລະ ຄຸ້ມຄອງຊັບສິນຂອງຜູ້ລົງທຶນ ຫຼື ເປັນຕົວແທນເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ລົງທຶນ. ຫົກ ເອກະສານອື່ນຕາມການກຳນົດຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ. ບັນດາທ່ານ, ຜ່ານໄປແລ້ວນັ້ນ ດັດຊະນີໄດ້ນຳສະເໜີກ່ຽວກັບທະນາຄານດູແລຊັບສິນໃຫ້ບັນດາທ່ານໄດ້ຮັບຊົມກັນ. ຫວັງຢ່າງຍິ່ງວ່າບັນດາທ່ານຈະມີຄວາມເຂົ້າໃຈເພີ່ມຂຶ້ນກ່ຽວກັບທະນາຄານດູແລຊັບສິນ ແລະ ຖ້າຫາກບັນດາທ່ານມີຂໍ້ສົງໄສ ຫຼື ຕ້ອງການຂໍ້ມູນເພີ່ມຕື່ມ, ທ່ານສາມາດຕິດຕໍ່ເຂົ້າມາທີ່ເພຈຂອງສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ ສຄຄຊ ຫຼື ໂທເຂົ້າມາທີ່ສາຍດ່ວນ 1602 ສຳນັກງານ ຄຄຊ. ດັດຊະນີຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊົມຮັບຊາບກັນ. ສຳລັບວິດີໂອນີ້ ດັດຊະນີຕ້ອງຂໍໂຕລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.